ສະບາຍດີພີ່ນ້ອງ ມື້ນີ້ກະຈະມາຍ້າຍຕູ້ເຢັນອອກ ຍ້າຍຕູ້ເຢັນອອກມາແລ້ວພີ່ນ້ອງ ຢູ່ໃນເຮືອນມັນແຄບເດ້ ໄດ້ຍ້າຍ ຊິຍ້າຍອອກມາຢູ່ນອກພຸ້ນລະ ຕູ້ເຢັນອອກມາ. ເອົາ ແລ້ວບໍ່ໄດ້ຊິໄວ້ໃສ ໄວ້ນີ້ ໄວ້ພຸ້ນ ໄວ້ນີ້ ໄວ້ໃສບໍ່ໄດ້. ເປີດຫຍັງວະນີ້ ໂຕໃດປິດ ໂຕໃດເປີດບາດນີ້ ເອົາ ເຮັດຫຍັງໂຕນີ້ ເປີດ ໂຕໃດປິດວະ. ນີ້ແຫຼະ ກໍຈະໜີບແລ້ວ. ໂອ້ຍ ບໍ່ແມ່ນເດີ ເດີ ໄປເປີດນ້ຳໄຫຼຫຼິ້ນ ລະວັງເດີ. ປ້າ ຍຸງຊິເຂົ້າໃນເຮືອນແລ້ວເນາະນີ້ ປ້າ ຫຼັ່ງເຂົ້າມາແລ້ວ. ເກັບນ້ຳອອກມາ ເຄື່ອນຕູ້ເຢັນອອກແລ້ວພີ່ນ້ອງເອີຍ. ກໍຍ້າຍຕູ້ເຢັນອອກແລ້ວ ໂອ້ ໃຫ້ດີໃຈແລ້ວ. ໂອ້ຍ ຍຸງກໍຫຼາຍ ເພາະຍຸງ ບູຕາຍກອງຍຸງກໍ ເອົາອອກໄວ້ນີ້ ມາແຕ່ວັນນັ້ນນະ ໂອ້ຍ ຍໍກໍເພື່ອນຫົວ ພີ່ ຍໍ ຍໍ ມາຍໍກັນເລີຍ ຍໍໄປນີ້. ໄດ້ບໍ່ສອງຄົນ? ເອີ ກ່ອນ ເນີຍກໍເອົາໄປໂລດ ໄປຄົວພຸ້ນ. ເອີ ຈັ່ງນັ້ນແຫຼະ ມາ ຄັນມັນໜັກກໍເອົາເທື່ອລະຂວດສອງຂວດໄປນະ ເອີ ເອົາເທື່ອດຽວ. ຍ້າຍຕູ້ເຢັນ ຍ້າຍໜີແລ້ວ ຍ້າຍຄົວແລ້ວ. ກົງກັນບໍ່? ໄປເອົາກະດາດມາຮອງ. ເອີ ກະດາດເນາະ ບໍ່ມີ ມາຮອງກັນ. ຕີນຫາ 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 ຕີນຫາ. ເອີ ອອກມາ ອອກກ່ອນ ເອີ ອອກບໍ່ໄດ້ ອອກກ່ອນອີກ. ວ່າຄັນຈ່ອຍກະເດາະ ໃຫ້ລະອອກໄດ້ກະເດາະ ອອກໂລດແລ້ວຫາກະໄດ້. ຈ່ອຍແຮງແລ້ວບັດນີ້ ເປັນລູກຄ້າຈະບໍ່ຫ້າມມາໄວ້ໝໍ້ແທ້. ຝົນ ຢ້ານຝົນພາຢູ່ບ້ານມັນພາ. ບໍ່ເຂົ້າກະຢ່ານະ ເຈົ້ານະ ອອກ. ທຸກຄົນຈະໄປບ້ານຢູ່ ບໍ່ໄດ້ລົດໄຖ ເອົາມືອອກມາພຸ້ນ ເຈົ້າແລ້ວບໍ່ໄດ້ແນມ ເບິ່ງຂາ ເບິ່ງຂາ ເບິ່ງຂາ. ຮະ ບໍ່ ເບິ່ງຫຍັງອີກ ຈັກໜ່ອຍ. ສາຍເຕັງນະ ສາຍເຕັງ ສາຍເຕັງນະ ສາຍພັບ ເຕັງສາຍລະ ເຕັງເລີຍດິ ເຕັງແລ້ວ ໃຫ້ເດັກນ້ອຍເຂົ້າໄປຊຸ ໃຫ້ເດັກນ້ອຍເຂົ້າໄປຜູ້ໜຶ່ງ ໄປໜ້ອຍກວ່າໝູ່. ໄດ້ແລ້ວ ອອກໄດ້ແລ້ວ ຖ້າເຮົາຂຶ້ນໄປບໍ່ໄດ້. ສຽບດີໆ ເອົານ້ຳມາໃສ່ບັດນີ້ ບໍ່ໄດ້ລະລາຍນ້ຳແຂງກ່ອນເນາະ. ລະລາຍນ້ຳແຂງກໍລະລາຍ ແລ້ວກໍປ້ຳນະ ລະລາຍນ້ຳແຂງໃສ່ ເຕັມເຕົ້າມັນ. ວ່ານີ້ມັນຫຼາຍໆ ຕູ້ ໄປຊື້ນ້ຳສັດຍຸງມາແລ້ວ ເຂົ້າບ້ານໄປຊື້ນ້ຳສັດຍຸງ ໄປກິນວ່ານ້ຳກໍເຢັນ. ເອີ ແນວສັດຍຸງ ຍຸງມັນມາແລ້ວ. ຖ້າມັນຊິແຕກບໍ່ລ່ຳບໍ່ລ່ຳຍຸງນະ ປ້າ ໂຕຄືກູຢູ່ບ້ານຊື້ ຕາຍຢູ່ສອງອັນບໍ ມາມັນສອດແຮງຫຼາຍ ເຖິງໄປຕາຍ ຕາຍຊື້ໃໝ່. ຖ້າມັນຊິແຕກມັນແກ່ນະ ປາດໝາກມີດ ໝາກມີດ. ອັນເທົ່າໃດ? ຈັກເທົ່າໃດ ແຕ່ກີ້ກໍລືມແລ້ວເນາະ. ນັ້ນລະ 200 ກີ້ມັນຊິ 500 ນີ້ແຫຼະ ຄື ສັ່ງເອົາມາແຕ່ໄທພຸ້ນນະ. ຈັ່ງມາແຕ່ໄທ. ເຮົາຊິມານອນຢູ່ນີ້ບັດແລ້ວ ເຮົາຊິມານອນ. ເອີ ແລ້ວກໍກາງມຸ້ງ ລວດມາຕິດຢູ່. ສັ່ງມຸ້ງລວດມາຕິດເນາະ. ມານອນໃນນີ້ ເປີດພັດລົມເດີ ຍຸງກັດເຮົາເດ້. ເຮົາບໍ່ເປີດ ຍຸງຊິກັດເຮົາ. ໜາວກໍໜາວ. ໜາວ ຍຸງ ໜາວກໍອົດເອົາ ໄປຍຸງກັດ ແຕ່ວ່າ ຍ້າຍມາຢູ່ນີ້ ເພາະວ່າມັນເຂົ້າກັບຄົວເດ້. ນ້ຳ ຕົວນັ້ນເອົາໄວ້ຖຽງຢູ່ແລ້ວ ຊິເອົາໂທລະທັດ ອັນມາໄວ້ນີ້. ມີເງິນຊິຊື້ໂຊຟາມາໃຫ້ນອນ. ບໍ່ຫ້າມບອກເລກເດີແມ່ ເລກຊິອອກຫຍັງລູກ? ຕອນນີ້ຂໍເວລາເກັບເງິນຊະກ່ອນ. ໝົດແລ້ວຕິ ເງິນໝົດ. ໂຊຟາສີດຳ. ເຮົາບອກເລກຕິລູກ ຢູ່ໃນກາງຄືນ ເລກຊິອອກຫຍັງ? ໃຫຍ່ແລ້ວເນາະ ເຮົາເນາະ ເລກເປັນຜູ້ເຫຼືອຫຍັງກໍຍ້ອນເລກ. ພໍແລ້ວຕິຫຳ ພໍແລ້ວ. ເຈັບຫົວຫາແຕກໃນ ມັນຍັງຊົນຄືເກົ່າເດ້ ມັນ ແຕ່ກໍລະວັງເອົາ. ເອົາຢາງມາແຂວນໄວ້ກັນຊົນ ກັນຫົວ. ມື້ນັ້ນກໍ ມັນນະໂພດ ແມ່ນແລ້ວ ຊຸມເຈົ້າຍັງນ້ອຍຢູ່ເຮີ້ຍ. ອັນໃຫຍ່ເດ້ ຊິຕຳ ໄປຊົນກໍຊິເງືອດ ຊິໄປໂດດໃສ່ ເອົາເບິ່ງດູ ເຫັດປວກເຮົາໄຂ່ເບິ່ງດູ. ຕູ້ເຢັນເຮົາ ເວລາກອກນ້ຳກໍບໍ່ຕ້ອງເຂົ້າໃນແລ້ວເນາະເນີຍ. ສະບາຍ ບັດແຈ້ງເຮົາໄຂ່ ບໍ່ລະລາຍນ້ຳແຂງບໍ່? ປ້າດ ນ້ຳແຂງໂບກໆຢູ່ ຕັ້ງແຕ່ພຸ້ນເນາະ ບໍ່ໄດ້ລະລາຍຈັກເທື່ອ. ອັນນີ້ເຫັດປວກພີ່ນ້ອງ. ເຢັນດີເນາະ ມາຢູ່ນີ້ ລະລາຍນ້ຳແຂງບໍ່? ມີຮອດຖົງຢາງ. ດຽວມັນກໍລະລາຍເອງ. ຕູ້ເຢັນຕູ້ນີ້ນັ້ນ ຜູ້ໃຫຍ່ໃຈດີໄດ້ຊື້ໃຫ້ຕູ້ນີ້ນະ. ແຕ່ວ່າຕອນນີ້ເພິ່ນຫາຍໄປແລ້ວ ເຈົ້າຂອງເພິ່ນກໍຊື້ໃຫ້ໃຊ້ ແຕ່ດົນແລ້ວ ແມ່ນ 3-4 ປີແລ້ວ 3-4 ປີແລ້ວບໍ່. ນີ້ກໍຊື້ກະແລັມມາໃສ່ ຊື້ດີໂດມາແຊ່. ປ້າໄວ້ ໃສ່ ເອີຍ ເບິ່ງ ຍັງແຕ່ກະຕູກະຊາມບໍ່ໄດ້ລົງມາ ລົງໄປເອົາໂທລະສັບ ກໍຍັງມາ. ໂອ້ຍ ງົວບໍ່ທັນມາລະໄລເລີຍ. ຍັງກິນເຄື່ອງຫົວເບິດ. ເຢັນເນາະ ແມ່ຍ່າວ່າຢູ່ນີ້ເຢັນອີ່ຫຼີເດ້ພີ່ນ້ອງເອີຍ. ຢາກກິນ ເຢັນແຮງ. ເອົາຄືບ່າວເດ້ນີ້ ເອົາຄືບ່າວນ້ອຍເດ້ນີ້ ແຕ່ປີໂປ້ເຮົາເດ້ ຫາດີໂດເຮົາເດ້. ໃຫ້ບາຍເທິງສະແດງວ່າໂຕສູງຂຶ້ນເນາະ. ເອີ ຍາຍຊິມານອນຫ້ອງນີ້ບໍ່? ໂອ້ຍ ຂີ້ຢ້ານ ຂີ້ຢ້ານ. ຂ້າຊິມານອນ ຂະໜາດເຊື່ອ ນາຊານີ້ຄືຊິເຊື່ອໄປຖືກມາຫາຜູ້ດຽວວ່າ ເມື່ອຄືນນີ້ກໍລຸກມາໄຫ້ແຫຼະ ນອນນະແມ່ວ່າ ມີລົມລົງອີກ ມັນທັນໄດ້ແຈ້ງວ່າ ຈັກມັນວ່າແນວໃດບໍ່ຮູ້ມັນນະ ນ້ຳຊິຫຼາຍນະ ຂີ້ອອກແລ້ວ. ເອົາດູ ປິ່ນນ້ຳໜ້ອຍ ເອົາດູ ມັນເປົ່າໃຫ້ເລີຍ. ເປົ່າດູ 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 ຈັບນີ້ ເປົ່າບັດນີ້. ເອົາເຕົາມາສຸບໄວ້ອັນນີ້ ກະຊ່າງຫາຍ ເວລາເຮົາດັງໄຟ ເວລາເຮົາດັງໄຟເຮົາກໍເປີດອອກ. ບໍ່ດັງ ດັງຕຽງ. ຄວັນມັນຊິ ຊິແມ່ນແທ້ເຕົາແກັສເນາະ. ເປົ່າດູ ເປົ່າດູ ອາຈານ ເປົ່າດູ ເປົ່າດູ. ເຈາະໄວ້ ເຕົາແກັສກໍຕັ້ງໄວ້ນີ້ກໍຊິເປັນຫຍັງ ເຕົາແກັສ. ເອົາ ເຂົາເຈາະຫຍັງໃສ່ໄປກອງ? ໃສ່ເຕົາ ເຕົາແກັສ ເອົາຊິ ບໍ່ ເອົາຊິໃສ່ເຕົາຖ່ານຫັ້ນເດ້. ໂອ້ ເຂົາເຮັດ ເພິ່ນກໍເຮັດໃສ່ເຕົາຖ່ານ ແຕ່ຂອງໃຜເນາະຖ່ານ. ສູງເທົ່າໃດເອີຍ? ເພິ່ນສູງເທົ່າໃດ? ເປົ່າໆນີ້ ແຕ່ພຽງວ່ານີ້ກໍປີໜ້າກໍຊິສູງແລ້ວນີ້. ຖ້າພຽງວ່າເອີຍ ຍັງ ຍັງບໍ່ພຽງຂາດ ຍັງບໍ່ພຽງຂາດຊ້ຳ. ຍັງຢູ່ວ່າ ເບິ່ງຍັງຢູ່ຊື່ໆ. ນ້ອງລິນຫາກໍຊິຮອດ 14 ບໍ່ ຫຼື 15? 15. ນັ້ນກໍຊິຮອດ 18. ຍັງຈັກມື້ວະ ມື້ອື່ນ. 15 ຍັງຢູ່ 5 ປີກໍຮອດ 20. ຍັງຢູ່ສາມມື້. ໃຫຍ່ແທ້ບໍ່? ເຈັດຮອດ 15 ນະ. ຍັງຢູ່ສາມມື້ ຍັງຮອດ 15. ນ້ອງລິນຄືຕີນໃຫຍ່ແທ້? ສະຫຼອງເດີ ໂອ້ ໂອ້ ຈະເບິດລົມ ເລີຍ. ສະຫຼອງເດີລິນ. ຮະ? ສະຫຼອງເດີວະ. ບໍ່ມີເງິນ. ຮອດອັນ 15 ປີແລ້ວ. ວັນເກີດ 15 ປີກໍສະຫຼອງ ສະຫຼອງກໍບໍ່ມີເງິນສະຫຼອງ ຈະຍັງມາສະຫຼອງອີກ. ຖືວ່າລົມແຮງເດີ ພໍໄດ້ກໍເປັນລົມ. ກໍມີເງິນພໍສະຫຼອງຢູ່ດອກ ຫາບໍ່ມີຕິ. ວັນເກີດເຮົາໜ້ອຍ ວັນທີ 1 ນະ. ແມ່ນ ວັນທີ 1 ວັນເກີດນ້ອງ. ເດືອນໜ້າ. ເຮົາໜ້ອຍກໍຊິຄົບ ຄົບຮອບ 2 ປີ. 2 ປີ. 2 ປີ ເວົ້າໄປເລື້ອຍ. ຢ່າລືມເດີ ສາ ຊື້ຂະໜົມມາຕໍ່ ກໍກັນ. ລືມແລ້ວ ເຮົາລືມ ຊິວ່າເຮົາເວົ້າຕອນໃດ. ຊື້ຂະໜົມມາກໍກັນ ເອີ ກັບນ້ອງເນີຍ ໃຫ້ມັນໄດ້ສາມຊັ້ນສອງຄົນ. ເຮົາລືມແລ້ວ. ເປົາບັດນີ້ສຽບອັນຫິ້ວ ເອີ ຫຍັງເກາະ ທຽນ ທຽນຕົວນີ້ຊິວລະ. ຄືພໍ່ພາເຮັດຫຍັງກໍເຮັດນຳໄດ້ ເພິ່ນຜູ້ນ້ອຍໆ. ເອົາຄົນນ້ອຍໆນີ້ນະນີ້. ເອົາ ມື້ນີ້ເຈົ້າໄລ່ມັນໄປບໍ່ຍຸງນະ? ມັນຕາຍເບິດ ມາຮອດເວລາມັນຕາຍ. ເຈັດມື້ແລ້ວຕາຍ ຕາຍແລ້ວ ບັດນີ້ຮອດເຈັດມື້ຄືນມາອີກ ຍຸງນະ. ອ້າວ ມີນ້ຳຂັງຢູ່ ມັນກໍຫຼາຍ. ມີນ້ຳຂັງໃນຫົວຫ້ອງນ້ຳນະ. ເຮັດແນວໃດວະນະ? ມີຂາເນາະ ມີຂາຍຸງ. ເອົາ ອະມະຕະເອງກໍມີບໍ່ຍຸງ? ຕາຍແລ້ວ ຖ້າຖືກ 7 ມື້ຕາຍ ຕາຍຄືນມາໃໝ່ອີກ. ສົມມຸດວ່າມັນເກີດໃໝ່ນີ້ກໍຫຼາຍ. ບຸນ ມັນມີທັງແຂມັນໄຂ່ໄວ້ເດ້. ມັນໄປບິນໄປຕາຍບ່ອນອື່ນບໍ່? ເອີ ໄປຕາຍບ່ອນອື່ນ. ວານນີ້ປ້າ ເຂົາເຈົ້າຮ້ອງນ້ອຍມາເບິ່ງ ເບິ່ງນີ້ນະ ຈູກາບຂຶ້ນຢູ່ນະ. ອັນນີ້ຍັງຢູ່ບໍ່ແມ່ນຍຸງພຸ້ນນະ ຕົວໃຫຍ່ໆນະ. ຍຸງຫຼາຍ. ເຫັນບໍ່ ເຫັນຍຸງອີກ ແມ່ນບໍ່? ແມ່ນແຫຼະ ຍຸງແຫຼະເຕັມຢູ່. ມັນກິນໃຜຊະ? ມັນເຂົ້າໄປກິນໃຜ? ກິນໝູ ກິນໝາ ກິນງົວ ກິນຄວາຍ. ນານະ ຫາແລ້ວເພິ່ນ. ນັ້ນນະ ມັນຍັງຈັບຢູ່. ມັນຫາຫຍັງແທ້ນະ? ຄົນນ້ອຍໆເດນີ້ ຄົນນ້ອຍໆເດນີ້ ເອົາຄົນນ້ອຍໆເດນີ້. ບ້ານນັ້ນນີ້ກໍຍັງຍັງຢູ່. ມີແຂ້ວແນວຫຼີດຂີ້ດິນນັ້ນ ມົດເຂົ້າແກ່ເຂົ້າໄປນະ. ປ້າ ສະດີດມັນໂຜໂຜມາແລ້ວ. ນັ້ນແມ່ນຫຍອກແມ່ນໃຫຍ່ນະ. ດີດຫຼາຍໆ ປ້າ ຊິໄປເມືອງເຮົາ ເສຍມັນເຂົ້າ ມັນເຂົ້າໄປຫຼິ້ນໃນຕູ້ພຸ້ນແຫຼະ. ຄັນມີແນວຊັອດໄປລັດມັນຕະລຳຕະລຳຕະລຳ ແຕກໂປ່ງໆເລີຍ. ຕອນນ້ຳເພື່ອນຕະກີ້ນະ ສາກແລ້ວກໍແຕກປຸ້ມໆແລ້ວ. ແຕກໂປ່ງໆ ເປັນມັດເລີຍ. ຄຸຍກັບເອເລ່ເອເລ່ຢູ່ບໍ່ຮູ້ເວີຍ ຈັກຊິອອກຕອນໃດ. ພໍ້ກັນໃໝ່ເດີປ້າລຸງ ຂອບຄຸນຫຼາຍໆທີ່ມາເບິ່ງມາຊົມ ເພິ່ນທີ່ຕິດຕາມຮັບຊົມເດີ.